ວນີ້ເປັນແຖວຕະຫຼາດຫວາ? ແມ່ນ. ອໍ ຊິສ້າງເປັນພະໃຫຍ່ຢູ່ນີ້. ພາກັນມາຕັກບາດ. ໂອ້ ວິວຕົວເມືອງ. ໂອ້ ຫຼັງຄາຍັງມຸງດ້ວຍໄມ້ຢູ່ແມ່ນບໍ່ນີ້? ແມ່ນ. ໂອ້ ໄປກະເລີ ຜູ້ສາວເອີຍ ໄປກະເລີ. ຫຼັງຈາກຍ້າຍບ້ານອອກແລ້ວກາຍເປັນນາເລີຍ. ແມ່ນ. ສະບາຍດີເນາະ. ສະບາຍດີ. ນີ້ຄືບ່າວຊຽງ ບ່າວຊຽງ ຊຳໃຕ້ ຊຳໃຕ້ ເຈົ້າ. ເປັນຢູທູບເບີທາງເມືອງນີ້ຫວາ? ເຈົ້າ ແມ່ນແລ້ວ ຢູ່ເມືອງຊຳໃຕ້. ໂອ້ ດີໃຈເນາະ ເຖິງອ້າຍປະດັບດິນໄດ້ມາຮອດມາເຖິງເມືອງຊຳໃຕ້ຂອງພວກເຮົາ ພີ່ນ້ອງເອີຍເນາະ. ນີ້ກໍຊວນລາວມາພັກຢູ່ທີ່ບ້ານພັກຂອງໝູ່ນີ້ເນາະ ແລ້ວຈະຊວນອ້າຍປະດັບດິນເລາະເນາະ ເລາະທ່ຽວຊົມເບິ່ງຢູ່ໃນເທດສະບານເມືອງຊຳໃຕ້ເຮົານີ້ກ່ອນເນາະ. ໂອ້ ເປັນຈັ່ງໃດກໍລອງໄປຕິດຕາມກັນ. ຫຼັງຈາກເຂົ້າເຮືອນພັກແລ້ວເນາະ ຫຼັງຈາກໄປມາຮອດແລ້ວ ແລ້ວກໍເຂົ້າເຮືອນພັກແລ້ວ ຕອນນີ້ບ່າວຊຽງຊຳໃຕ້ເນາະ ຈະພາປະດັບດິນໄປກິນເຂົ້າ ໄປກິນເຂົ້າຢູ່ຮ້ານອາຫານເນາະ. ຊ່ວງຕອນສວຍພໍດີມາຮອດເນາະ ອອກຊຳເໜືອມາຕັ້ງແຕ່ຕອນ 6 ໂມງ 6 ໂມງເຄິ່ງ ມາຮອດນີ້ກໍປະມານ 12 ໂມງ. ເຮົາມາແວ່ຢູ່ເມືອງວຽງໄຊນຳເດ້ ມາແວ່ກິນເຂົ້າ ມາແວ່ເລາະເບິ່ງສວນຊາກຸຣະຢູ່ເມືອງວຽງໄຊນຳ. ອັນນີ້ກໍຄືຕົວເມືອງຊຳໃຕ້ເນາະ ຕົວເມືອງຊຳໃຕ້. ນີ້ຕົວເມືອງຊຳໃຕ້ ແຖວນີ້ເປັນແຖວຕະຫຼາດຫວາ? ແມ່ນ ແຖວນີ້ແຖວຕະຫຼາດ. ຄືເປັນແຖວທີ່ແບບວ່າແອອັດສຸດວ່າຊັ້ນຊະເນາະ. ແມ່ນ. ເປັນຈຸດສຸມຂອງຄົນວ່າຊັ້ນຊະ ແລ້ວມີຮ້ານຂາຍໂທລະສັບ ຮ້ານຫຍັງຕ່າງໆນານາ. ມາຢູ່ຮ້ານນີ້ເນາະ. ໂອ້ ວິວງາມເດ້ ເມືອງຊຳໃຕ້ນີ້ກໍ. ແລ້ວຈັ່ງພາຂຶ້ນພຸ້ນກິນເຂົ້າແລ້ວ ພາໄປເລາະຫຼາຍບ່ອນ ຍັງຫຼາຍບ່ອນຢູ່. ຢູ່ແຖວພູນີ້ບໍ່ແມ່ນຊາຍແດນໃຊ່ຫວາ? ບໍ່ ຍັງ ຍັງ. ອໍ ແຖວໃນເມືອງມັນກໍປູຢາງໝົດເດ້ເນາະ ໃນເມືອງ ໝົດ. ສ່ວນຫຼາຍກໍທາງຍ່າງໝົດອະ ໄປເຂດບ້ານນອກ ແຄ່ນີ້ຍັງມີແຕ່ທາງດິນແດງ. ແຖວນີ້ມີເຂື່ອນໄຟຟ້າຫວາ? ມີ. ຢູ່ບ່ອນໃດ? ຢູ່ອັນເທິງກໍມີ ແລະ ທາງຊາຍແດນຫວຽດກໍມີ. ເມືອງຊຳໃຕ້ນີ້ມີສອງເຂື່ອນ. ເມື່ອກີ້ນີ້ອັນຕອນຂັບລົດມາ ກ່ອນທີ່ຈະມາຮອດຕົວເມືອງນີ້ ເຫັນເຂົາເຈົ້າກຳລັງສ້າງຢູ່ ນັ້ນກໍເປັນເຂື່ອນໄຟຟ້າແມ່ນບໍ່? ແມ່ນ ເຂົາເຈາະອຸໂມງອອກມາ. ອໍ ແຕ່ວ່າເຂົາເຈົ້າບໍ່ໄດ້ເຮັດເປັນເຂື່ອນສູງເນາະ. ບໍ່ ບໍ່. ເຂົາເຈົ້າຊິແບບວ່າເຈາະເອົານ້ຳໄຫຼມາຕາມພູຕາມຫຍັງ ແລ້ວກໍເອົານ້ຳມາລົງຢູ່ພູຊີ້ນະ. ແມ່ນ. ມີໂອກາດເຮົາໄດ້ໄປທາງນີ້ ເຮົາຈະໄປເບິ່ງທາງລຸ່ມນີ້ກໍໄດ້. ອໍ ໂດຍ. ອໍ ມີສະໜາມເຕະບານ. ໂອ້ ມີເພງ. ໃຫຍ່ກວ່າຢູ່ຊຳເໜືອເດີ. ໂອ້ ໃຫຍ່ເນາະ. ສ່ຳໆກັບນ້ຳຄານຢູ່ຫຼວງພະບາງເນາະ. ແມ່ນ ສ່ຳນັ້ນລະເນາະ. ທາງໄປຊາຍແດນ ໄປດ່ານກໍເປັນແບບນີ້ໄປເລີຍແມ່ນບໍ່? ແມ່ນ ແນວນີ້ໄປຮອດລະ ຮອດຊາຍແດນເລີຍ. ໂອ້ ຄັກໆ. ອາກາດໜາວເດີ ມາຊຳເຕີນະ. ອາກາດໜາວ. ປົກກະຕິອາກາດໜາວຕະຫຼອດບໍ່? ກະຫາກະໜາວໄດ້ສອງມື້ນີ້ລະ. ຫາກະໜາວ. ຖ້າຍາມລະດູຮ້ອນກໍຮ້ອນບໍ່ຢູ່ນີ້ນະ? ໂອ້ ຮ້ອນແຮງ. ຮ້ອນຫວາ? ຮ້ອນແຮງ. ອໍ ມັນເປັນບ່ອນຕ່ຳລົງມາເດ້ເນາະ. ແມ່ນ. ໂອ້ ມັນເປັນຂອງເມືອງມາເຮັດຫວານີ້? ແມ່ນ ເມືອງມາສ້າງ. ອໍ ເມືອງມາສ້າງເປັນຈຸດຊົມວິວເນາະ. ເຮັດພະ. ອໍ ຊິສ້າງເປັນພະໃຫຍ່ຢູ່ນີ້. ແມ່ນ ທ່ານກໍມາຕັກບາດຢູ່ ຍັງບໍ່ທັນມາອະນາໄມ. ອໍ ຍັງບໍ່ທັນມາອະນາໄມ. ໂອ້ ວິວຕົວເມືອງ. ປາດາດິນວ່າຢາກເອົາໂດຣນບິນຂຶ້ນຖ່າຍ ບໍ່ຕ້ອງບິນແລ້ວນີ້ ເຫັນໝົດແລ້ວນີ້. ງາມເນາະ. ງາມ ງາມ ງາມ. ອໍ ກໍເປັນເມືອງໃຫຍ່ພໍສົມຄວນເດ້ ມີເສັ້ນທາງຕັດໄປຕັດມາ ແລ້ວກໍເສັ້ນທາງໃນເມືອງກໍປູຢາງໝົດເນາະ ປູຢາງໝົດ. ແມ່ບ່າວສຽງເຊີນຳສວນຢູ່ລຸ່ມພຸ້ນ ລຸ່ມບ່ອນຂຽວໆລຸ່ມນັ້ນແຫຼະ. ສວນຂອງເຈົ້າຫວາ? ເຮືອນຢູ່ຫັ້ນຫວາ? ເຮືອນຢູ່ເທິງນີ້. ອໍ ເຮືອນນ້ອຍດອກ. ອໍ ລົດຈອດຢູ່ຫັ້ນລະ. ອໍ ບໍ່ຫັ້ນກໍມີຂົວອູ່ຂົວເກົ່າຫວາ? ຂົວເກົ່າ ຂົວເກົ່າ. ວັນນີ້ຊິພາບ່າວລັບຫຼິ້ນໄປຊົມອັນນັ້ນ ວັດເກົ່າຢູ່ພຸ້ນ. ອໍ ວັດເກົ່າຢູ່ນີ້ນະ. ໂດຍ. ໄປນີ້ແລ້ວຈຶ່ງລົງໄປຂົວອູ່ຫັ້ນ. ໂດຍ. ໄປລຸ່ມຫັ້ນ. ອໍ ວັດເກົ່າຢູ່ນາລະ. ໂດຍ. ແຕ່ກີ້ແຖວນີ້ໜ້າຈະເປັນທົ່ງນາເນາະ. ແມ່ນ ໃນສະໄໝກ່ອນເນາະ ໃນສະໄໝກ່ອນນັ້ນແມ່ນເຂົາເຈົ້າຈະຕັ້ງເມືອງຢູ່ທາງນາທາງນັ້ນເນາະ ມີວັດເກົ່າທາງນັ້ນເນາະ. ໂດຍ. ແລ້ວມາຊ່ວງໄລຍະມື້ນີ້ນະ ເຂົາໄດ້ຍ້າຍເມືອງມາຢູ່ທາງນີ້ຊີ້ນະ. ອໍ ກໍບ່າວສຽງກໍຈະຖ່າຍວິຖີຊີວິດ ຖ່າຍຫຍັງແຖວນີ້ເນາະ. ຖ້າຜູ້ໃດຢາກເຫັນຄລິບກໍລອງໄປຕິດຕາມຊ່ອງຂອງບ່າວ ບ່າວສຽງຊຳໃຕ້. ເຈົ້າ ໄປຕິດຕາມ ເດີ. ຂຽນເປັນພາສາລາວເລີຍບໍ່ ບ່າວສຽງຊຳໃຕ້? ພາສາໄທ. ອໍ ເປັນພາສາໄທ. ບ່າວສຽງຊຳໃຕ້ ພາສາລາວກໍເຫັນ ພາສາໄທກໍເຫັນ. ອໍ ຜູ້ດຽວ. ຝາກແດ່ເດີ. ຝາກໄປຕິດຕາມຊ່ອງເພິ່ນແດ່ນະ. ຝາກແດ່ເດີ. ເພິ່ນກໍກຳລັງເລີ່ມເຮັດຊ່ອງຢູທູບຄືກັນ. ເຈົ້າ. ນີ້ເຮົາເບິ່ງວິວນະ. ຖ້າມີໂອກາດມານະ ມາຫາບ່າວສຽງກໍໄດ້ ບ່າວສຽງຊິພາເລາະເນາະ. ຜູ້ໃດໄດ້ມີໂອກາດມາທາງເມືອງຊຳໃຕ້ພີ້ ບ່າວສຽງກໍໃຈກວ້າງຢູ່ດອກ. ໃຈກວ້າງຢູ່ໃນມື້ນີ້ກໍພາປາດາດິນໄປກິນເຂົ້ານີ້ ເພິ່ນກໍລ້ຽງປາດາດິນນີ້ຕອນນີ້. ນີ້ກໍຄືນ້ຳຊຳເນາະທຸກຄົນ ນ້ຳຊຳກໍເປັນສາຍນ້ຳໃຫຍ່ເລີຍ. ເຮົາມາແຖວນີ້ ເຮົາມາທາງເທຊຳເໜືອ ມັນມາທາງພຸ້ນຫວາ? ແມ່ນ ມາທາງນັ້ນແຫຼະ ເຈົ້າມາ ເຈົ້າຂີ່ລົດມາທາງນີ້ແຫຼະ. ອໍ ແຖວຫັ້ນເຮົາມີໝອກຫຼາຍ ໆ. ແມ່ນ ໝອກຫຼາຍ. ຕໍ່ໄປເຮົາຊິໄປ ເຈົ້າ ຂົວອູ່ຫວາ? ໄປເບິ່ງອັນວັດເກົ່າເນາະ. ໄປເບິ່ງວັດເກົ່າ ແລ້ວກໍຊິພາອ້າຍປະດັບດິນໄປເບິ່ງວັດເກົ່າເນາະ. ໄປ. ຄົນຢູ່ໃນເມືອງນີ້ເຂົາເຈົ້າເວົ້າພາສາຄືກັນໝົດເນາະ? ແມ່ນ ເວົ້າພາສາຕົວດຽວເລີຍ. ໂຮງໝໍ ໝໍເມືອງຊຳໃຕ້. ຂຽນໄປຂຽນຊຳໃຕ້ເນາະ ແຕ່ເຂົາເຈົ້າອອກພາສາອັງກິດຊຳເຕີ. ວ່າສຽງເປັນອັນນີ້ ຂົວນີ້ເຮົາເອົາລົດຈັກຂ້າມໄດ້ຫວາ? ໄດ້ ແຕ່ກີ້ນີ້ລົດໃຫຍ່ກໍຂ້າມໄດ້ ແຕ່ ອັນນີ້ຄືສ້າງປີ 2009 ຫວາ? ແມ່ນ ແຕ່ກີ້ນີ້ກໍໃຊ້ຂົວນີ້ແຫຼະ ແຕ່ຕອນນີ້ເຂົາເຈົ້າສ້າງຂົວໃຫຍ່. ເຮົາຊິບໍ່ໄດ້ຍ່າງໄປເອົາຫວາ? ບໍ່. ສະບາຍດີ ເຮັດອັນເລີ ເຮັດອັນເລີ. ເຂົາເຈົ້າອາຍໄດ້ເຫັນກ້ອງແລ້ວເຂົາເຈົ້າກໍຫຼົບເລີຍ. ເບິ່ງປາ ນິໄສເຫັນບໍ່ປາ? ຮອດແລ້ວເມືອງຊຳເຕີ ເມືອງຊຳເຕີນະ ເມືອງຊຳເຕີ. ກາຊິມາເມືອງນີ້ໄດ້ກໍບໍ່ທຳມະດາເດ້ ໄກເຕີບເດ້. ວັນນີ້ເອົາວັງສະຫງວນຫວາ? ແມ່ນ ວັງສະຫງວນໝົດ. ອໍ ມີປາຫຼາຍບໍ່ວັງສະຫງວນນີ້? ກະມີຫຼາຍຢູ່. ຄືເມື່ອກ່ອນຫັ້ນ ອັນ ຕົວເມືອງມັນຈະຢູ່ຟາກເບື້ອງນີ້ຊິຫວາ? ແມ່ນ ໃນສະໄໝກ່ອນນະ ຕົວເມືອງຈະຢູ່ເບື້ອງທາງນີ້. ອໍ ແຕ່ຍ້າຍມາ ແຕ່ກີ້ເນາະ ມີຂົວນ້ອຍອັນໜຶ່ງນີ້ນະ ຢູ່ລຸ່ມນີ້ ກະເປັນຂົວອູ່ເນາະ. ອໍ ແຕ່ວ່ານ້ຳໜອງແຫ້ງເດີ ໄຫຼນີ້ເດີ ກໍເລີຍມາແປງນີ້ໃໝ່. ແມ່ນ ມາສ້າງຕົວນີ້. ແຕ່ວ່າບ້ານທາງນີ້ກໍຍັງມີຄົນອາໄສຢູ່ແມ່ນບໍ່ທາງນີ້ນະ? ມີບ້ານຊຳທອງ. ອໍ ຍັງມີບ້ານຊຳທອງຢູ່. ບ້ານເກົ່າບ້ານແກ່ແລ້ວ. ໂອ້ ໄປສວນ ລັກຖ່າຍເອົາ. ເຂົາເຈົ້າເຫັນກ້ອງແລ້ວເຂົາເຈົ້າກໍອາຍນະ. ບໍ່ເປັນຫຍັງ ກ້ອງແນວນີ້ນະ ໂທລະສັບນີ້ກໍອາຍ. ໄປກະເລີ ຜູ້ສາວເອີຍ ໄປກະເລີ. ໄປກະເລີ ມາຈີນາ ໄປສວນແດ່ ຊິໄປຊື້ຜັກນຳ. 3 ໂມງອະ ບໍ່ຫຼີກເລີຍເນາະ ມີແຕ່ເຮົານີ້ແຫຼະນີ້. ໃນສະໄໝກ່ອນອັນນີ້ແຫຼະເປັນບ້ານນະ. ໂອ້ ແຖວນີ້ເປັນບ້ານ. ແມ່ນ ແລ້ວຕອນແຖວນີ້ຍັງເປັນບ້ານ ຍັງເປັນຕົວເມືອງຢູ່ ກໍເປັນຕົວເມືອງຊຳໃຕ້ແລ້ວຫວາ? ແມ່ນ ຕົວເມືອງຊຳໃຕ້ແຕ່ກີ້ ແຕ່ວ່າບ້ານ ແມ່ນເອີ້ນບ້ານນັ້ນ ວຽນເຕີ ນີ້ນະ. ບ້ານວຽນເຕີ. ວຽນເຕີ ວຽນເໜືອ. ຫຼັງຈາກຍ້າຍບ້ານອອກແລ້ວກາຍເປັນນາເລີຍ. ແມ່ນ ຍັງລ້ຽງງົວລ້ຽງຄວາຍແບບທຳມະຊາດເດ້ທາງນີ້ນະ. ປ່ອຍຕາມທົ່ງຕາມນານີ້ແຫຼະ. ງົວບ່າວສຽງກໍປ່ອຍຄືດຽວນີ້ແຫຼະ. ແມ່ນລະ. ມີງົວຈັກໂຕ ງົວເຈົ້ານະ? ມີເກົ້າໂຕ. ໂອ້ ມີຫຼາຍ ມີຫຼາຍແທ້. ດົນໆກໍໄປເບິ່ງ. ປ່ອຍດຳນີ້ເລີຍຫວາ? ແມ່ນ. ສະບາຍເນາະ. ໂອ້ ທຳມະຊາດຄັກເລີຍນີ້ ຂີ່ລົດເລາະໄປແບບນີ້ນະ. ເນາະ ມື້ນີ້ຟ້າກໍບໍ່ແດດເດ້ເນາະ. ອາກາດໜາວແຕ່ກໍຄັກຢູ່. ຂີ່ລົດເລາະໄປຕາມທົ່ງໄຮ່ທົ່ງນາ. ບໍ່ເຫັນຜູ້ສາວເກັບຜັກນອກເນາະ ຍາມຫາກະແລ້ວເຂົ້າເດ້ ຍັງບໍ່ມີຜັກນອກ. ຜັກນອກຍັງບໍ່ທັນຂຶ້ນເລີຍ. ຜັກແກບເຂົາເຈົ້າກິນຫວາຢູ່ພີ້? ກິນ ກິນ. ຍັງຫາກະແລ້ວເຂົ້ານີ້ມັນຍັງບໍ່ທັນອອກເທື່ອເນາະ. ແມ່ນ. ນີ້ ຜັກນອກ ຜັກອີ່ຫຍັງຍັງບໍ່ທັນອອກເທື່ອ. ເຂົ້ານາຄືຊິງາມເນາະ. ໂອ້ ງາມສຸດເລີຍ. ເບິ່ງຕໍ່ເຟືອງບັກສູງ ໆ. ເຂົ້າໄກ່ນ້ອຍໝົດເດ້. ເຂົ້າໄກ່ນ້ອຍເລີຍຫວາ? ຢູ່ພີ້ເຂົາເຈົ້າໃສ່ແຕ່ເຂົ້າໄກ່ນ້ອຍຫວາ? ແມ່ນ ເຂົ້າໄກ່ນ້ອຍ. ເວລາກິນເຂົ້າກິນຫຍັງກໍໄດ້ກິນແຕ່ເຂົ້າໄກ່ນ້ອຍແມ່ນບໍ່? ແມ່ນ. ເມື່ອກິນເຂົ້ານຳບ່າວສຽງ ກິນເຂົ້າໄກ່ນ້ອຍ. ເຂົ້າໄກ່ນ້ອຍ ເຂົ້າລາຄາແພງ ລາຄາແຊບ. ຕອນນີ້ເຮົາກໍຂີ່ລົດມາຮອດວັດ ອັນນີ້ເປັນວັດເກົ່າວັດແກ່ຂອງເມືອງຊຳໃຕ້ວ່າຊັ້ນຊະເນາະ. ແມ່ນ ເປັນບ່ອນທ່ອງທ່ຽວອັນໜຶ່ງ ທີ່ເຂົາເຈົ້ານັກທ່ອງທ່ຽວມາມັນບໍ່ພາດຊະແລ້ວເນາະ. ຕ້ອງໄດ້ມານະ ມາທ່ຽວມາເບິ່ງ. ອັນນີ້ມັນປີສ້າງຫວາ? ປີສ້າງວັດຫວາ? ປີສ້າງປະຕູໂຄ ປະຕູນີ້ນະ. ອໍ ປີສ້າງປະຕູນີ້ 1994 ແຕ່ວ່າວັດໜ້າຈະສ້າງໄວ້ກ່ອນຫັ້ນເນາະ. ແມ່ນ. ອໍ ເຂົ້າໄປໄດ້ເລີຍບໍ່? ໄດ້ ໄປ ເປັນຫຍັງ. ໂອ້ ເປັນວັດເກົ່າວັດແກ່. ອໍ ຫຼັງຄາຍັງມຸງດ້ວຍໄມ້ຢູ່ແມ່ນບໍ່ນີ້? ແມ່ນ. ໂອ້ ໂອ້ ເກົ່າແກ່ອີ່ຫຼີ. ເບິ່ງຕົ້ນໂພກ່ອນ. ໂອ້ ວັດງາມອີ່ຫຼີ. ເພິ່ນກໍໃສ່ກຸນແຈໄວ້ເນາະທາງໃນ. ໂອ້ ເປັນວັດເກົ່າວັດແກ່ອີ່ຫຼີເດ້ ງາມໆ. ເຮັດອາເລີ ເຮັດອາເລີ. ແລ້ວອັນນີ້ແມ່ນຫຍັງອັນນີ້? ບ່ອນເຂົາເຈົ້າຂົນອັນປູນຫວາ? ແມ່ນແລ້ວ ແຕ່ກີ້ຫັ້ນນະ ແຕ່ມັນມີໜຶ່ງ. ມີກຳແພງອ້ອມຢູ່ຕອນນີ້ ແລ້ວກໍມີທົ່ງນາ ມີຫຍັງອ້ອມແຖວນີ້ ມີທາດ ມີເຈດີ ບັນຍາກາດຄັກຫຼາຍ. ທຸກຄົນ ທັງໝົດນີ້ກໍຈະເປັນບັນຍາກາດຢູ່ທີ່ເມືອງຊຳໃຕ້ ຫຼືວ່າເມືອງຊຳເຕີເນາະ ແຂວງຫົວພັນນະ. ແມ່ນ ກໍຕ້ອງຂໍຂອບໃຈບ່າວຊຽງຊຳໃຕ້ເນາະ ເຈົ້າ ຊຶ່ງເປັນຢູທູບເບີຄົນໜຶ່ງຢູ່ທາງເມືອງຊຳໃຕ້ພີ້ ພາປາຕາລິນເລາະ ພວກເຮົາກໍເລາະ ຂີ່ລົດເລາະເບິ່ງຕົວເມືອງເລັກນ້ອຍ ແລ້ວກໍໄປກິນເຂົ້າ ກິນເຂົ້າກໍພາໄປເບິ່ງວິວ ແລ້ວກໍມາເບິ່ງວັດເກົ່າແກ່ແຫ່ງນີ້ ກໍຜ່ານທົ່ງນາມາຢ່າງສວຍງາມເລີຍເນາະ. ຂໍຂອບໃຈເດີທີ່ພາມາ. ເຈົ້າ ເຈົ້າ ຂອບໃຈ. ກໍອັນນີ້ເປັນພຽງການເດີນທາງ ຫາກໍມາຮອດເມືອງຊຳໃຕ້ ເຮົາຍັງຊິໄປຫຼາຍບ່ອນຫຼາຍທີ່ ເຈົ້າ ແລ້ວກໍອາດຈະໄດ້ໄປທ່ຽວຫວຽດນາມນຳ ຫຼືຈັ່ງໃດເນາະ ກໍລອງຕິດຕາມກັນວິດີໂອຕໍ່ໄປ ໂດຍຈະມີ ເຈົ້າ ບ່າວຊຽງຊຳໃຕ້ເປັນໄກ ຫຼືວ່າເປັນຄົນພາປາຕາລິນເລາະທ່ຽວໄປສະຖານທີ່ຕ່າງໆເນາະ. ກໍຢ່າລືມໄປຕິດຕາມຊ່ອງຂອງບ່າວຊຽງຊຳໃຕ້ແດ່ເດີເນາະ ກໍເປັນຢູທູບເບີມືໃໝ່ກໍວ່າແມ່ນເນາະ ເຈົ້າ ທີ່ກຳລັງເຮັດ ຕອນນີ້ຜ່ານກົດແລ້ວຕິ? ເຈົ້າ ແມ່ນແລ້ວ ຜ່ານແລ້ວ. ຝາກແດ່ເດີ ຝາກທຸກຄົນເດີ ໄປຕິດຕາມຊ່ອງບ່າວຊຽງຊຳໃຕ້ແດ່ເດີ ໂດຍ ເພື່ອຮັບຊົມຄລິບ ຫຼາຍຄລິບວິຖີຊີວິດແບບບ້ານໆແຖວເຮົານີ້ແຫຼະ. ໂດຍ ໂດຍ ເຈົ້າ ພຽງເທົ່ານີ້ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ໄວ້ພົບກັນວິດີໂອຕໍ່ໄປ ສະບາຍດີ. ເຈົ້າ ສະບາຍດີ ສະບາຍດີ.